ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ມື້ນີ້ພົບພໍ້ກັນຄືເກົ່າພີ່ນ້ອງ ໃນບັນຍາກາດມື້ນີ້ກະບໍ່ໜາວປານໃດ ແຕ່ວ່າໜ້າຈະຮ້ອນເນາະພີ່ນ້ອງ. ມື້ນີ້ຫັ້ນໜ້າຈະຮ້ອນເນາະ. ມື້ນີ້ກະເປັນມື້ງາມຍາມດີເນາະພີ່ນ້ອງ ກະເປັນມື້ເຂົາຂໍບ່າວຂໍສາວຫັ້ນແຫຼະພີ່ນ້ອງ. ສາວໃຫຍ່ທີ່ສາວແມງປໍເຄີຍເວົ້າລົງຄລິບອອກໄປຫັ້ນແຫຼະພີ່ນ້ອງ ເປັນສາວແມ່ຮ້າງລູກໜຶ່ງເນາະ. ຕອນນີ້ເພິ່ນກະຊິມີຜູ້ບ່າວມາຂໍແລ້ວພີ່ນ້ອງ ກະດີໃຈນຳເພິ່ນເນາະ. ຊິໄດ້ມີຄູ່ສ້າງຄູ່ສາພີ່ນ້ອງ ມີຜູ້ພາເຮັດໄຮ່ໃສ່ນາເນາະ ເພາະວ່າເພິ່ນກະຢູ່ຄົນດຽວ ບໍ່ໄດ້ເຮັດໄຮ່ໃສ່ນາມານີ້ 2 ຫາ 3 ປີ 2 ປີເນາະ 2-3 ປີແລ້ວພີ່ນ້ອງ. ເພິ່ນບໍ່ໄດ້ເຮັດນາ ເພາະວ່າບໍ່ມີຄົນພາເຮັດນາເນາະພີ່ນ້ອງ. ຕອນນີ້ລົດທາງເຈົ້າບ່າວກຳລັງມາພີ່ນ້ອງ ນີ້ ລົດທາງເຈົ້າບ່າວກຳລັງມາ ແຕ່ວ່າເພິ່ນກໍມາຫາໃຫ້ສາວແມງປໍໄປຊ່ອຍເຮັດຢູ່ເຮັດກິນ ລ້າງຖ້ວຍລ້າງຊາມແຫຼະພີ່ນ້ອງເນາະ. ຫຼັງຈາກຊິຢູ່ໂສດມາ ຢູ່ກັບລູກສອງຄົນເນາະພີ່ນ້ອງ ກໍບໍ່ມີຜູ້ພາເຮັດໄຮ່ເຮັດນາ ໂນ່ນນີ້ນັ້ນ ແລະກໍຍາກເນາະພີ່ນ້ອງ. ທໍ່ແຕ່ກັບລູກສອງຄົນ ລູກກໍຍັງນ້ອຍ ອາຍຸກໍຫາກໍໄດ້ 2 ປີເນາະພີ່ນ້ອງ ລູກຊາຍກໍໄດ້ 2 ປີປາຍ. ມື້ນີ້ກໍຊິໄດ້ມີຄູ່ຄອງແລ້ວ ກໍຍິນດີນຳເພິ່ນຫຼາຍໆເນາະພີ່ນ້ອງ. ຫຼັງຈາກໃຊ້ຊີວິດໂດດດ່ຽວກັບລູກສອງຄົນມາ 2 ປີ 2 ປີປາຍນີ້ແຫຼະເນາະ ເພາະວ່າລູກເພິ່ນກໍ 2 ປີປາຍຕອນນີ້. ມັນກໍພໍໃຫ້ລາວມີອະພີ່ນ້ອງ ເພາະວ່າຄວາມຫຍຸ້ງຍາກຂອງລາວເນາະ ງົວຄວາຍ ໝູໝາເປັດໄກ່ ຍາມແມ່ນ ບໍ່ແມ່ນເວົ້າດອກ ສາທຸເນາະພີ່ນ້ອງ ຮອດຍາມເຈັບເປັນອິດອຸ່ນກະຜູ້ດຽວເບິ່ງລູກພີ່ນ້ອງເອີຍ ກໍເປັນຕາອີ່ຕົນລາວໄດ໋ ບໍ່ມີຄົນເບິ່ງຊ່ອຍເນາະ. ຢູ່ກໍຢູ່ກັບລູກສອງຄົນ ກະຊຶ່ງແບບພໍ່ແມ່ກະລົ້ມຫາຍຕາຍຈາກປະເບິດແລ້ວພີ່ນ້ອງ ກໍເຫຼືອແຕ່ເພິ່ນກັບລູກສອງຄົນເນາະ. ນ້ອງກະຄືວ່າຫັ້ນແຫຼະ ເຂົາກໍໄປຫາເງິນຫາຄຳທາງອື່ນ ມີນ້ອງຄົນໜຶ່ງ ມີອ້າຍຄົນໜຶ່ງ ອ້າຍກະໄປເອົາເມຍຢູ່ທາງໄກເນາະພີ່ນ້ອງ ເຂົາກໍຢູ່ກັບຄອບຄົວ ສ່ວນນ້ອງກະໄປຫາເງິນຫາຄຳຕາມພາສາຂອງໄວລຸ້ນຂອງເພິ່ນຫັ້ນແຫຼະເນາະ. ໂອເຄເນາະພີ່ນ້ອງ ດຽວເປັນຈັ່ງໃດກະພຸ້ນແຫຼະ ເຂົ້າໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ພາບບັນຍາກາດພີ່ນ້ອງ ຄ່າສິນສອດສາວແມ່ຮ້າງລູກໜຶ່ງຊິເທົ່າໃດເນາະ. ສ່ວນຝ່າຍຊາຍໜ້າຈະບໍ່ທັນໄດ້ມີຄອບຄົວເນາະພີ່ນ້ອງ ໜ້າຈະບໍ່ທັນໄດ້ມີລູກ ກະບໍ່ໄດ້ໄກພີ່ນ້ອງ ກະບ້ານໃກ້ໆນີ້ແຫຼະ ເຈົ້າບ່າວເພິ່ນກໍໄດ້. ໂອເຄ ດຽວໄປເບິ່ງໄປຊົມນຳກັນພີ່ນ້ອງ ຖ້າຈັ່ງໃດກະດຽວຊິຖ່າຍໃຫ້ເບິ່ງອີກເທື່ອເນາະ. ນີ້ແຫຼະເຮືອນເພິ່ນກໍໄດ້ພີ່ນ້ອງ. ສາວແມງປໍລືມເວົ້າອອກໄປພີ່ນ້ອງວ່າ ພິທີງານສູ່ຂໍນີ້ມີຫຍັງແດ່ເນາະ. ງານສູ່ຂໍກໍຈະມີໝູ່ເດີພີ່ນ້ອງ ຕາມຮີດຄອງປະເພນີເພິ່ນຊິມີໝູ່ເນາະ ມາສູ່ຂໍເຈົ້າສາວ. ຍັງບໍ່ທັນແຕ່ງພີ່ນ້ອງ ເປັນງານສູ່ຂໍຊື່ໆເດີ ອັນນີ້ຍັງບໍ່ທັນແຕ່ງ. ເລື່ອງແຕ່ງນີ້ກະຄ່ອຍວ່າກັນອີກເທື່ອ ອັນນີ້ເປັນງານສູ່ຂໍບ່າວສາວຊື່ໆເນາະ. ນີ້ແຫຼະເຮືອນເພິ່ນກັບເຮືອນຂ້ອຍກໍໃກ້ໆກັນນີ້ແຫຼະ ຂ້າມຄົນລະຟາກທາງ. ໄປ ດຽວເຮົາກໍຊິເຂົ້າພຸ້ນແຫຼະພີ່ນ້ອງ. ໂຕໃຫຍ່ເຕີບເນາະ. ຫັ້ນ ນັ່ງຫຼິ້ນຢູ່ນຳໝູ່ ໃຫ້ໝູ່ອຸ້ມ. ອຸ້ຍ ໂຍ່ ໂຍ່. ຈິກຈິກ. ບໍ່ໄດ້ຍິນ. ຕອນນີ້ກໍຂໍບ່າວຂໍສາວແລ້ວລຽບຮ້ອຍ ກິນເຂົ້າກິນນ້ຳແລ້ວລຽບຮ້ອຍແລ້ວພີ່ນ້ອງ ເມືອແລ້ວ. ທີມແມ່ຄົວເຮົາຍັງເຕັມ ສະລະວຸນວຸ່ນວາຍ ຍາກລູກນ້ອຍ ຈົນບໍ່ໄດ້ຖ່າຍຄລິບອີ່ຫຍັງເລີຍພີ່ນ້ອງ. ຕອນນີ້ສາວແມງປໍກໍໄດ້ມາຮອດເຮືອນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ຄວາມຫຍຸ້ງຍາກເນາະ ຈົນບໍ່ໄດ້ຖ່າຍຄລິບພີ່ນ້ອງເອີຍ ວ່າຕອນແລກວ່າຊິຖ່າຍໃຫ້ເບິ່ງເປັນຊັອດໆ ຈົນບໍ່ໄດ້ເຫັນໜ້າເຈົ້າບ່າວເຈົ້າສາວເນາະພີ່ນ້ອງເນາະ. ກໍຈັ່ງໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເອີຍ. ບໍ່ ບໍ່ມີຄົນເອົາລູກນ້ອຍ ແລ້ວກໍເອົາໄປນຳ ແລ້ວກໍມີແຕ່ໃຫ້ອຸ້ມ ບໍ່ໄດ້ໃຫ້ປົງ ບໍ່ໄດ້ໃຫ້ປະ ພີ່ນ້ອງເອີຍ. ຈົນບໍ່ໄດ້ເຮັດຢູ່ເຮັດກິນຊ່ອຍໝູ່ ຈົນເຂົາຜູກຂໍ້ຕໍ່ແຂນແລ້ວ ແລ້ວກະນ້າບ່າວເພິ່ນກະລົງໄປໃຕ້ ຜູ້ບ່າວເພິ່ນກະໄດ້ ສ່ວນພໍ່ກັບແມ່ຂ້ອຍກະໄປຜູ້ເບິດ ເພາະວ່າເພິ່ນເວົ້າເບິດເຮືອນເນາະ ກໍເລີຍບໍ່ມີຄົນເອົາລູກຊາຍ. ນ້າບ່າວຫາກໍຂຶ້ນມາ ກໍພໍດີໃຫ້ເພິ່ນເອົາໃຫ້ ບອກວ່າໄປຍໍເຂົ້າ ຊ່ອຍເຂົາແປັບດຽວເນາະພີ່ນ້ອງ. ກໍພໍດີໄປທັນ ພໍດີຕອນຍໍເຂົ້າ ກໍພໍດີສາລະວຸ່ນວຸ່ນວາຍ ກໍເລີຍຮອດບໍ່ໄດ້ຖ່າຍຄລິບພີ່ນ້ອງ. ກໍງານສູ່ຂໍເນາະພີ່ນ້ອງ ງານສູ່ຂໍ ເປັນຂໍສູ່ ເອົາເວົ້າກັບໄປກັບມາ ຂໍສູ່ກໍຄືຝ່າຍຊາຍມາຢູ່ນຳຝ່າຍຍິງເນາະພີ່ນ້ອງ. ອັນນີ້ກໍບໍ່ໄດ້ໄກດອກ ເຈົ້າບ່າວກໍໄດ້ ອັນນີ້ແຫຼະ ຢູ່ບ້ານໃກ້ນີ້ແຫຼະເນາະ. ສ່ວນເລື່ອງຄ່າສິນສອດ ຄ່າດົງຄ່າດອງເນາະ ກໍໄປຖາມເພິ່ນມາລຽບຮ້ອຍແລ້ວພີ່ນ້ອງ. ສຳລັບສາວແມ່ຮ້າງລູກໜຶ່ງເນາະ ສຳລັບສາວແມ່ຮ້າງລູກໜຶ່ງເດີພີ່ນ້ອງ ຄ່າສິນສອດເນາະ. ສ່ວນຝ່າຍຊາຍຫາ ຄືຍັງບໍ່ທັນເຄີຍແຕ່ງງານ ຍັງບໍ່ເຄີຍສ້າງຄອບຄົວເດີພີ່ນ້ອງ. ຍັງບໍ່ເຄີຍສ້າງຄອບຄົວເນາະ ແມ່ນແຫຼະ ເວົ້າກັບໄປກັບມາຜູ້ດຽວນີ້ແຫຼະ. ຄ່າສິນສອດເນາະພີ່ນ້ອງ ຄ່າສິນສອດເພິ່ນ 25 ລ້ານກີບເດີພີ່ນ້ອງ 25 ລ້ານກີບ. ຖ້າເປັນເງິນໄທນີ້ ສາວແມງປໍບໍ່ຮູ້ພີ່ນ້ອງ ຂໍໂທດຂໍອະໄພນຳຫຼາຍໆເນາະ. ເລດເງິນມັນຂຶ້ນໆລົງໆຫັ້ນນະ ມັນຂຶ້ນໆລົງໆ. ດຽວນີ້ 1000 ບາດແລກໄດ້ປະມານ 600,000 ປາຍ ບໍ່ຮູ້ວ່າປາຍເທົ່າໃດພີ່ນ້ອງ. ຖ້າຜູ້ໃດຮູ້ກໍຄອມເມັນບອກກັນແດ່ເດີ. ສາວແມງປໍນີ້ບໍ່ຮູ້ເລດເງິນເລີຍພີ່ນ້ອງ. ຄ່າສິນສອດເນາະ 25 ລ້ານກີບ, ງົວໂຕໜຶ່ງ ຄຳບາດໜຶ່ງ, ງົວໂຕໜຶ່ງ ຄຳບາດໜຶ່ງ ຄ່າສິນສອດ ແລະ ມື້ແຕ່ງເນາະພີ່ນ້ອງ, ມື້ແຕ່ງ ຫຼືວ່າມື້ກິນດອງ ຫຼືວ່າມື້ແຕ່ງງານນັ້ນລະ ເພິ່ນຊິຖອກກ່ອນຫາ 15 ລ້ານກີບເນາະ, 15 ລ້ານກີບກັບທອງຫາ 2 ສະຫຼຶງ, ອີກ 2 ສະຫຼຶງນີ້ຄ້າງ ກັບອີກ 10 ລ້ານກີບຫາຄ້າງເນາະ ເປັນເງິນກໍໄດ້. ອັນນີ້ເປັນຄ້າງໄວ້ເປັນມັດຈຳ, ມັດຈຳເປັນຂອບຜູກມັດເນາະ, ເປັນຂອບຜູກມັດ. ມື້ແຕ່ງຜູ້ໃດພີ່ນ້ອງເອີຍ ຈັ່ງໄດ້ຖອກ. ເປັນຫຍັງຄືເປັນຂອບຜູກມັດເນາະ? ແບບວ່າ ຖ້າແບບວ່າຄົນລວຍ ຄັນເຂົາແຕ່ງ ເຂົາກໍຊິຈ່າຍຈວດໂລດນະ ແບບບໍ່ຕ້ອງຄ້າງ. ຖ້າບາງຄົນຫັ້ນ ແບບ ຖ້າແບບຄືບ້ານນອກບ້ານນາເຮົາວ່າຊີ້ ກະຈະປະມານນີ້ເນາະ ຕາມຮີດຄອງປະເພນີຂອງເຮົາຫັ້ນແຫຼະພີ່ນ້ອງ. ກະຜູ້ບໍ່ມີກະຈະປະມານນີ້ເນາະ ແລະເງິນທີ່ຄ້າງຫາ ຫຼາຍຄົນເພິ່ນກະຊິງົງໆເນາະ ວ່າ ເອົ້າ ເຫິງປານໃດລະຊິໄດ້ ອີ່ຫຍັງປະມານນີ້ຫັ້ນນະ. ກະສົມມຸດເນາະ ສົມມຸດວ່າຝ່າຍຊາຍນີ້ຢາກປະ ຢາກເລີກ ຫຼືວ່າມີຜູ້ສາວໃໝ່ເນາະ ຜູ້ຊາຍຫາກະຕ້ອງໄດ້ເສຍສ່ວນທີ່ຄ້າງໄວ້ຫາ 10 ລ້ານກີບກັບທອງ 2 ສະຫຼຶງ ໃຫ້ເຈົ້າສາວເບິດເນາະພີ່ນ້ອງ. ເພາະວ່າທີ່ຄ້າງຄືທອງກັບເງິນເທົ່ານັ້ນເນາະ. ຂອງຜູ້ຂັບລົດນີ້ກໍໄດ້ ກໍຄືເພິ່ນຊິອັນຈ່າຍ ຄັນຖ້າເປັນຝ່າຍຍິງເນາະ ຄັນຝ່າຍຍິງຢາກປະຢາກເລີກ ກະຄືນໃຫ້ຝ່າຍຊາຍເບິດໃນ 25 ລ້ານກີບນັ້ນ ແລ້ວກະທອງບາດໜຶ່ງ ແລ້ວກະງົວໂຕໜຶ່ງ ປະມານນີ້ເນາະພີ່ນ້ອງ. ຄັນທອງຍັງບໍ່ທັນໄດ້ຖອກເບິດກະ ເຮົາກະຖອກຄືນເພິ່ນ 2 ສະຫຼຶງ ເພາະວ່າເພິ່ນຍັງບໍ່ໄດ້ຖອກເຮົາເບິດເດ້. ເຮົາກະຊື້ຄືນເພິ່ນ 2 ສະຫຼຶງທີ່ເພິ່ນເອົາມາໃນມື້ແຕ່ງຫັ້ນແຫຼະພີ່ນ້ອງ. ອັນນີ້ຄືເປັນງານຂັນຂໍເດີພີ່ນ້ອງ ບໍ່ເຂົ້າໃຈ ຫຼືວ່າສາວແມງປໍເວົ້າຜິດພາດບ່ອນໃດກໍຂໍໂທດຂໍອະໄພນຳຫຼາຍເດີ. ຖ້າທັງສອງບໍ່ໄດ້ປະໄດ້ຮ້າງກັນກະ ເງິນນັ້ນກະຈະຢູ່ນຳກັນຈົນຮອດມື້ຈາກກັນພີ່ນ້ອງ. ສຳລັບສາວແມ່ຮ້າງລູກໜຶ່ງພີ່ນ້ອງ ຄ່າສິນສອດຈະປະມານນີ້ເນາະ. ກະຄິດເບິ່ງ ສິ່ງຂອງເຄື່ອງຊົງເຄື່ອງໃຊ້ຊຸມື້ນີ້ຫັ້ນແຫຼະພີ່ນ້ອງ. ໂອ້ຍ ຄັນແມ່ນວ່າໄປຊື້ ຄັນຊິຈັດງານແຕ່ງນີ້ ເງິນເທົ່ານັ້ນຫາກະບໍ່ພໍແຫຼະພີ່ນ້ອງ. ແຕ່ວ່າກະເທົ່າຫາໄດ້ເທົ່າມີພຸ້ນແຫຼະເນາະ ເພິ່ນຈັ່ງຊິເຮັດງານແຕ່ງ. ອັນນີ້ເປັນງານຂັນຂໍຊື່ໆພີ່ນ້ອງ. ກະພິທີ ອັນຄືຫຼາຍຄົນກໍຖາມວ່າ ເວລາຂໍຫາເຂົາມີຫຍັງແດ່ມາເນາະ ກໍມີເຖົ້າແກ່ນາຍໂຮມ ແລ້ວກໍໝູຫຼັກໆເນາະ. ທາງເຮົາກໍເປັນໝູໃນມືຂໍ ກໍຊິປະມານນີ້ເນາະພີ່ນ້ອງ. ຂາດຕົກບົກຜ່ອງໝ່ອງໃດກໍທ້ວງກັນແດ່ເດີ. ສຳລັບມື້ນີ້ຂໍຕົວໄປກ່ອນພີ່ນ້ອງ ສະບາຍດີ.